ປ້າ ບໍ່ໜ້າເຊື່ອວ່ານີ້ຖະໜົນຄູວຽງວະນີ້. ປ້າ ຂີ້ຝຸ່ນກຸ້ມທີບເລີຍ ຖະໜົນຄູວຽງຄືເປັນຈັ່ງຊີ້ເນາະ. ໂອ້ຍ ບ່ອນຈົບບ່ອນງາມຄືເປັນຈັ່ງຊີ້ ບ່ອນຊຸມຊົນອີກເດ້ນີ້ ມີແຕ່ຂີ້ຝຸ່ນເດີ. ອີ່ຫຍັງຄືເປັນແບບນີ້? ຝຸ່ນເຕັມເລີຍ ຂີ້ດິນເຕັມເລີຍ. ເພິ່ນກໍ່ສ້າງບໍ່ ຫຼືວ່າແມ່ນຫຍັງ? ຂີ້ຝຸ່ນຄືເຕັມແທ້. ແຕ່ກີ້ວ່າງາມໆໜຶ່ງ ດຽວນີ້ຄືເປັນຈັ່ງຊີ້ເນາະ. ໂອ້ຍ ຮັກສາຄວາມສະອາດໃສ່ກັນແດ່ເດີ ພໍ່ແມ່ພີ່ນ້ອງຜູ້ປະກອບການຕ່າງໆເອີຍ. ເອົ້າ ປາໂທ້ ພໍ່ແມ່ພີ່ນ້ອງເຮົາ ໂຄງການກໍ່ສ້າງຕຶກທີ່ສູງທີ່ສຸດໃນປະເທດລາວໃນປັດຈຸບັນ ຄັນສ້າງເຖິງແລ້ວເດ້ນີ້. ນີ້ ເພິ່ນກຳລັງເຮັດໂຕເຟສທີ 2 ໂຕຕຶກທີ່ສູງທີ່ສຸດ. ສະເພາະວ່າເຫັນລົດບັນທຸກຢູ່ນີ້ ສະເພາະມັນມີຂີ້ຝຸ່ນແດ່ຊັ້ນດອກ ຍ້ອນວ່າມັນມີການກໍ່ສ້າງຢູ່ນີ້ເດີ ນີ້ນະ. ກໍຈະປະມານນີ້ ໂຄງການຕຶກລາວເຊັນເຕີ.